ທັກທາຍສະບາຍດີຍາມເຊົ້າທຸກຄົນ ເພາະວ່າມື້ນີ້ເຮົາກໍຊິໄດ້ໄປປ່າເດ້ທຸກຄົນເອີຍ ເພາະວ່າເຮົາໄປຄົນດຽວເດ້ທຸກຄົນ ໄປກັບນ້ອງໝາຫ້າໂຕເດ້ທຸກຄົນເອີຍ. ຕອນນີ້ເຮົາກໍກຳລັງຍ່າງເດ້ທຸກຄົນ ວ່າຊິໂຊກຫຼືຊິໝານ ໃຫ້ຕິດຕາມເບິ່ງ ແລະ ຕິດຕາມຊົມທຸກຄົນເອີຍ. ຕອນນີ້ເຮົາກໍກຳລັງຍ່າງ ມໍ່ຊິຮອດຕີນພູແລ້ວເດ້ທຸກຄົນ. ເອົາ ຕິດຕາມຊົມທຸກຄົນ. ຕອນນີ້ກໍກຳລັງຮອດຕີນພູທຸກຄົນເອີຍ. ບ້ານເຮົານີ້ກໍກຳລັງຂຶ້ນຄືກັນເດ້ທຸກຄົນ ມາພໍ້ເພິ່ນຢູ່ຕີນພູນີ້ ພວກປ້າ ນຸ່ງລູກຫຼານ ໄປຫາເອົາຂີ້ຍາງທຸກຄົນເອີຍ. ເຂົາກໍໄປ ປ້ານີ້ກໍຫາບມາລຸມພຸ້ມພົວ ຍາກນຳກະຕຸກຂີ້ຍາງນີ້ ຫາບນ້ຳຫາບໃນອີກ ບໍ່ກໍບໍ່ມີນ້ຳກິນເດ້ທຸກຄົນເອີຍ. ໄປແຕ່ລະມື້ ເອົາ ຕິດຕາມເບິ່ງ ຕິດຕາມຊົມທຸກຄົນ. ບ້ານເຮົານີ້ຄັນບໍ່ຫາໃນພູໃນຜາຫັ້ນ ບໍ່ມີບັນຫາເດ້ທຸກຄົນ ເພາະວ່າເງິນຄຳກະໄປຫາຢູ່ພູພຸ້ນແຫຼະ ວ່າໄດ້ຫາບຂີ້ຍາງອີ່ຫຍັງລົງມາຂາຍ ອາຊີບບ້ານນອກເຮົາທຸກຄົນເອີຍ. ເມື່ອຍ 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 ເມື່ອຍເນາະຍາຍເນາະ ເມື່ອຍເນາະ. ໂອ້ ພີ່ນ້ອງເອີຍ ຍາຍນີ້ກໍພຸ້ນ ພໍ່ໃຫຍ່ຈະໄດ້ນີ້ ພຸ້ນ ໝາອີກໂຕໜຶ່ງ ໝໍນີ້ ພຸ້ນ ຍາຍໂຕນັ້ນກະໝາກະຄຶງເລີຍພຸ້ນ ຄາເປ້ພຸ້ນ. ໄປ ເຮົາໄປກ່ອນທຸກຄົນ. ມຸມ ມຸມ ມຸມ. ເອົາ ເຮົາຊິໄດ້ຍ່າງກ່ອນເພິ່ນທຸກຄົນ ພຸ້ນລະ ໄປຕາຢູ່ຫຼັງພຸ້ນລະ. ຮອດຫຼັງພູແລ້ວທຸກຄົນເອີຍ ນີ້ເຮົາກໍຊິໄດ້ເຊົາເມື່ອຍກ່ອນ ເພາະວ່າເຮົາກໍເມື່ອຍແລ້ວທຸກຄົນ ຂຶ້ນ ບັນຍາກາດມັນກໍຮ້ອນ ຮ້ອນ ສີລົມໆແດ່ຈັກໜ່ອຍ. ເພາະວ່າເຮົາໄປມື້ນີ້ກໍໄປທຳມະຊາດເດີທຸກຄົນເດີ ພາມາເລາະຂົວກ່ອນທຸກຄົນ. ເຮົາໄປແອບໝານ້ອຍແດ່ເດີທຸກຄົນເດີ. ຕອນນີ້ເຮົາກໍເຊົາເມື່ອຍກ່ອນທຸກຄົນ. ການນ້ອຍ ເອົາ ທຸກຄົນ ເຮົາໄປຕໍ່. ເອົາ ມື້ນີ້ບັນຍາກາດກໍຊິລົມໆເດີທຸກຄົນເດີ ຫຼືວ່າຝົນຊິຕົກເນາະ. ລົມແດ່ແດດແດ່ທຸກຄົນເດີ. ເພາະວ່າເຮົາຊິເຂົ້າດົງໂຕນີ້ເດີທຸກຄົນ ເຮົາໄປດົງກາງນີ້ແຫຼະທຸກຄົນເດີ. ເຮົາກໍຊິອອກສາຍພຸ້ນແຫຼະ ດົງໜອງອຽນ. ມັນລົງມາແມບເດີທຸກຄົນເອີຍ ມັນລົງມາແມບຢູ່ໃນໜອງນີ້ ຢາກຄູ່ມື້ເດີທຸກຄົນເອີຍ. ເບິ່ງພີ້ ມີແຕ່ຮອຍ ມັນແມບຫຼາຍມື້ເດ້ທຸກຄົນ. ເພາະວ່າໜອງນີ້ມັນກໍເຄີຍແມບເນາະທຸກຄົນ ແຕ່ເຮົາບໍ່ ເຄີຍໄປພົກຈັກເທື່ອເດ້ທຸກຄົນເດີ ຢູ່ໃນນີ້. ເພາະວ່າອາກາດມັນຮ້ອນ ມັນກໍລົງແມບຄູ່ມື້ເດ້ທຸກຄົນ. ຢູ່ບໍລິເວນຕົວນີ້ມີໜອງຢູ່ນີ້ ເພາະວ່ານ້ຳມັນບໍ່ມີແລ້ວ ມັນຊຸ່ມຊື່ໆ ທຸກຄົນເດີ. ແຕ່ມາເຮົາກໍຊອກດີຢູ່ເດ້ທຸກຄົນ ເພາະວ່າມັນກໍບໍ່ພໍ້ຫຍັງເລີຍທຸກຄົນເອີຍ. ໂທ້ ໜອງຕົວນີ້ຍັງມີນ້ຳເລີຍທຸກຄົນເອີຍ ແມບຢູ່ນີ້. ໜອງຕົວນີ້ມີນ້ຳຫຼາຍເດີ ຄືຊິມີປາເດ້ທຸກຄົນເນາະ. ແຕ່ມີຄົນກວນນະທຸກຄົນ. ເອົາ ທຸກຄົນ ຕອນນີ້ເຮົາກໍຊິໄດ້ເລາະລົງຮ່ອງນີ້ນະທຸກຄົນເນາະ ເຮົາຊິເລາະລົງເລີຍ ເພາະວ່າມາກໍຊອກດີຢູ່ເດ້ທຸກຄົນ ຫາແຕ່ບໍ່ພໍ້ຫຍັງ. ນ້ອງໝາເຮົານີ້ກໍໄປດີຢູ່ເດ້ທຸກຄົນເອີຍ. ອໍ ທຸກຄົນ ນີ້ຫວ່າງເຊົ້ານີ້ມັນກໍແມບເບິດນະທຸກຄົນ ນີ້ແມບເບິດເລີຍນີ້. ໂອ້ ເພາະວ່າອາກາດຮ້ອນມັນລົງແມບຄູ່ມື້ໄດ໋ໝ່ອງນີ້ທຸກຄົນເອີຍ. ອໍ ໂທ້ ເພາະວ່າມັນກໍຢູ່ຕາມລຳຫ້ວຍເດ້ທຸກຄົນ. ມັນຫຼຸດທົ່ວທີບເລີຍທຸກຄົນເອີຍ. ແຕ່ນ້ອງໝາເຮົາບໍ່ພໍ້ເດ້ທຸກຄົນ. ເອົາ ທຸກຄົນ ຕອນນີ້ເຮົາມາເກັບເຫັດຂາວໄດ້ແລ້ວທຸກຄົນ ພໍໄດ້ໃສ່ແກງ ຫຼາຍເຕີບເດ້ນີ້. ມາເດີພີ່ນ້ອງ ມາເດີ ມາເກັບນີ້. ບໍ່ໄດ້ຫຍັງກໍຢ່ານະທຸກຄົນເດີ ມານເຫັດນີ້ກໍເອົາແຫຼະ. ເຕັມ ເຕັມປອງແປງໜຶ່ງເດ້ທຸກຄົນ ເຫັດຂາວ. ໄປຕໍ່ທຸກຄົນເດີ. ເອົາ ທຸກຄົນ ຕອນນີ້ເຮົາກໍໄດ້ພັກຜ່ອນກິນເຂົ້າກ່ອນນະທຸກຄົນເດີ ເພາະວ່າມັນທ່ຽງແລ້ວນະທຸກຄົນເດີ. ເພາະວ່າເຮົາກໍງົມເອົາປາບາງຢ່າງນີ້ ແຕ່ເຮົາບໍ່ໄດ້ຖ່າຍນະທຸກຄົນ ເຮົາມາປີ້ງປານີ້ແຫຼະທຸກຄົນນະ ປານ້ອຍນະທຸກຄົນ. ເອົາ ຕິດຕາມເບິ່ງຕິດຕາມຊົມທຸກຄົນເດີ ເພາະວ່າເຮົາກໍໄປຜູ້ດຽວມື້ນີ້ ກິນເຂົ້າຜູ້ດຽວເດ້ທຸກຄົນ. າທຸກຄົນ ກິນເຂົ້ານຳກັນມາ ກິນປີ້ງປາກັງ. ປີ້ງປາກັງທຸກຄົນເອີຍ ມາ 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 ມາ. ແຊບເດີພີ່ນ້ອງ ກິນເຂົ້າປ່າເລີຍ. ກິນແຈ່ວກໍແຊບ ເພາະວ່າບັນຍາກາດມັນກໍລົມເຢັນ ກິນຜູ້ດຽວ ຈັ່ງໃດຈັ່ງກິນມາສູ ມັນບໍ່ໄດ້ຫຍັງ ຈັ່ງໃດຈັ່ງກິນ ກິນນຳຫຼັງ. ເອົາ ເອົາ ການເອົາ ລຸຍເອົາ ເອົາ ກິນແລ້ວກໍຢູ່. ໂອ້ ນ້ຳນີ້ໃສເດີທຸກຄົນເດີ. ໝານ້ອຍນີ້ທຸກຄົນ ໄປເກັ່ງຂະໜາດໃດນີ້. ເອົາທຸກຄົນ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວນະທຸກຄົນ ເຮົາກໍຊິໄດ້ໄປຕໍ່ນະທຸກຄົນເອີຍ ເພາະວ່າເຮົາກໍຍັງບໍ່ທັນໂຊກທັນໝານຫຍັງນະທຸກຄົນ. ເຮົາກໍຊິຫາເລາະຫ້ວຍນີ້ແຫຼະ ລົງໄປເລີຍພຸ້ນທຸກຄົນ ຫາເລາະເບິ່ງຜັກໜາມກ່ອນນະທຸກຄົນເອີຍ. ເອົາ ຕອນນີ້ເຮົາກໍຊິໄດ້ໄປແລ້ວທຸກຄົນເດີ ໄປ ເຮົາ. ເອົາທຸກຄົນ ຫຼັງຈາກເຮົາກິນເຂົ້າແລ້ວ ເຮົາຍ່າງມາຈັກໜ່ອຍເດີທຸກຄົນ ແຕ່ບາງຢ່າງນີ້ເຮົາບໍ່ໄດ້ຖ່າຍນະທຸກຄົນ ເພາະວ່າເຮົາກະສະຢູ່ໜອງນີ້ເດ້ທຸກຄົນ ເພາະວ່າມືເຮົາມັນກະເປື້ອນເດ້ທຸກຄົນ ເຮົາບໍ່ໄດ້ຖ່າຍເດ້ທຸກຄົນເດີ ເພາະວ່າເຮົາສະຢູ່ນີ້ມັນກະໄດ້ພໍໄດ້ກິນເດ້ທຸກຄົນ ນີ້ ຫຼາຍເຕີບເດ້ທຸກຄົນເດີ ເພາະວ່າເຮົາບໍ່ໄດ້ຖ່າຍບາງຢ່າງນີ້ເນາະທຸກຄົນ. ເຖິງປາດຸກປາກັງແດ່ທຸກຄົນເດີ ພໍໄດ້ມາກິນມາແລງແດ່ທຸກຄົນ. ເອົາ ນີ້ ຊັ້ນເຮົາກໍຊິໄດ້ໄປຕໍ່ເດ້ທຸກຄົນເດີ. ມາ ເຮົາມາເອົາຜັກໜາມໄດ້ນີ້ໄດ໋ ຜັກໜາມກໍກຳລັງປົ່ງທຸກຄົນເດີ. ຫຼາຍນະ. ນີ້ທຸກຄົນ ຜັກໜາມເດີນີ້ໄດ໋ ນີ້ ເຮົາກໍບໍ່ໝານຫຍັງ ໄດ້ແຕ່ຜັກໜາມກໍພໍໃຈເດ້ທຸກຄົນເດີ. ພໍໄດ້ກິນກັບປົ່ນກັບແຈ່ວ ເອົາມາໜຶ້ງໄດ້ນີ້ໄດ໋ທຸກຄົນ. ຄວາມງາມຫັ້ນໝົດເທົ່ານັ້ນ ເພາະວ່າເຂົາບໍ່ໄດ້ເອົາໄດ໋ທຸກຄົນເດີ. ເພາະວ່າເຫິງແລ້ວຄົນບໍ່ໄດ້ໄປ ເຮົາມາພໍດີກັບພໍມັນປົ່ງໃໝ່ແລ້ວທຸກຄົນ. ເອົາ ຕິດຕາມເບິ່ງ ແລະ ຕິດຕາມຊົມທຸກຄົນເອີຍ. ເອົາທຸກຄົນ ຫາຊິຍິງກະຈອນນະທຸກຄົນເດີ ເອົາຫຍັງກະສຸນຍິງນະ. ຍັງກະທຸນເດີທຸກຄົນເດີ ເຮົາຍິງນີ້ ຍິງເອົາແຕ່ຍັງກະທຸນເລີຍນີ້ ເພາະວ່າມັນຂຶ້ນກົກໄມ້ ໝາໄລ່ຂຶ້ນເດ້ທຸກຄົນ. ໂອ້ ໄປໝານກະຈອນນີ້ທຸກຄົນເດີ. ເອົາທຸກຄົນ ຕອນນີ້ຫຼັງຈາກເຮົາເກັບຜັກໜາມແລ້ວເນາະທຸກຄົນ ຕອນນີ້ເຮົາກໍຊິໄດ້ຍ່າງຕາມທາງເດ້ທຸກຄົນເດີ. ເພາະວ່າບັນຍາກາດກໍຊິບົດໆ ຄືຝົນຊິຕົກນີ້ເດ້ທຸກຄົນ. ເພາະວ່າເຮົາກໍໄປເບິດຄວາມສາມາດເດ້ທຸກຄົນເດີ. ເພາະວ່າເຮົາເກັບຜັກໜາມແລ້ວ ເຮົາກໍຂຶ້ນມາເນາະທຸກຄົນ. ຕອນນີ້ເຮົາກໍຍ່າງຕາມທາງ ຄ່ອຍຍ່າງເມືອໄປເລີຍທຸກຄົນເດີ. ເພາະວ່າເຮົາບໍ່ໂຊກບໍ່ໝານຫຍັງ ໄດ້ແຕ່ປາພໍກິນເລີຍທຸກຄົນ ແລະ ກັບຜັກໜາມ. ເອົາ ຕອນນີ້ເຮົາກໍໄດ້ຍ່າງຕາມທາງເລີຍທຸກຄົນເດີ. ຫຼາຍເລີຍທຸກຄົນ ປາເດ້. ທຸກຄົນເອີຍ ໂອ້ ມີແຕ່ປາເບິດທຸກຄົນເອີຍ. ອໍ ໂທ້ ໂອ້ ເຕັນດອງແດງດອງແດງທຸກຄົນ. ນີ້ ນີ້ແຫຼະທຸກຄົນ ນີ້ ໃສ່ນີ້ເຮົາ ຈັບໄປເລີຍທຸກຄົນ. ໂອ້ຍ ທຸກຄົນເອີຍ ໄດ້ແລ້ວ. ໂອ້ ໄດ້ແລ້ວທຸກຄົນເອີຍ ພີ້ ນີ້ມັນຢູ່ໃນນີ້ ພີ້ ສອງໂຕເລີຍທຸກຄົນ. ກຄົນເອີຍ ເຮົາໄດ້ແນວນີ້ກໍຫຼາຍເຕີບເດ້ທຸກຄົນ ເພາະວ່າເຮົາລອກເອົາເດ້ທຸກຄົນເອີຍ. ພີ້ ກໍໄດ້ຫຼາຍເຕີບເດ້ ສົມຄວນ ສົມຄວນເຕີບເດ້ທຸກຄົນ. ໂອ້ ພີ້ ພໍໄດ້ອຸມື້ແລງເດ້ທຸກຄົນ ພໍໄດ້ແກງກິນມື້ແລງ. ເອົາ ເຮົາກໍຊິໄດ້ຍ່າງເມືອແລ້ວທຸກຄົນ ເພາະວ່າມັນກໍຄ່ຳແລ້ວເດ້ທຸກຄົນເອີຍ. ເຫົ່າຫຍັງນະ? ເອົາ ທຸກຄົນ ໄປຕໍ່ກັນທຸກຄົນເດີ ເພາະວ່າມັນກໍຄ່ຳແລ້ວ. ເຮົາກໍເລາະຫ້ວຍຂຶ້ນໄປເລີຍທຸກຄົນ. ເອົາ ທຸກຄົນ ຕອນນີ້ເຮົາກໍໄດ້ຍ່າງຕາມທາງແລ້ວທຸກຄົນເດີ ເພາະວ່າມັນກໍຄ່ຳແລ້ວ ເພາະວ່າເຮົາຊິໄປຕໍ່ມັນກໍໄປບໍ່ໄດ້ແລ້ວທຸກຄົນ ເພາະວ່າເຮົາກໍໄດ້ປາແດ່ທຸກຄົນເອີຍ ໄດ້ຜັກໜາມແດ່ ພໍໄດ້ກິນມື້ແລງນີ້ທຸກຄົນ ເພາະວ່າເຮົາ ແນວອື່ນເຮົາກໍບໍ່ໄດ້ແລ້ວທຸກຄົນເອີຍ ເພາະວ່າອາກາດມັນຮ້ອນ. ເພາະວ່າເຮົາອາໄສໜອງມາກະ ໃບຕອງມັນກະແຫ້ງເດ້ທຸກຄົນ ເພາະວ່າມັນກະຊອກຫາ ມັນກະຊອກຢູ່ເດ້ທຸກຄົນ ເພາະວ່າມັນແຫ້ງເບິດ ມັນໂຄບເບິດ ແນວອື່ນເຮົາຊິບໍ່ໄດ້ເດ້ທຸກຄົນເອີຍ. ເອົາ ຕິດຕາມເບິ່ງ ແລະ ຕິດຕາມຊົມແດ່ທຸກຄົນເອີຍ. ທຸກຄົນ ຕອນນີ້ກະຮອດຫຼັງພູແລ້ວເດ້ທຸກຄົນເອີຍ ເພາະວ່າເຮົາມາຮອດນີ້ກະ ມັນກະຄ່ຳເຕີບແລ້ວເດ້ທຸກຄົນ ເພາະວ່າຕອນນີ້ກະລົດຜ່ານຫຍ້າ ລົດຜ່ານຫຍ້າກັບລົດຜ່ານທອງແທ້ນະທຸກຄົນນີ້ ເພາະວ່າເພິ່ນກະປະຢູ່ນີ້ ຢູ່ຫຼັງພູເຮົານີ້ນະທຸກຄົນ ເພາະວ່າເຮົາເປັນຄົນດູແລໃຫ້ເພິ່ນນະທຸກຄົນ ເພາະວ່າເຮົາກະທີມງານດຽວກັນນະທຸກຄົນເອີຍ ເພາະວ່າແຕ່ລະເທື່ອຫັ້ນເຮົາຊິໄປຮ່ວມທີມງານກະບໍ່ໄດ້ໄປຈັກເທື່ອທຸກຄົນເອີຍ ສູ່ຄົນສູ່ຕິດຖະລະເນາະທຸກຄົນ ບໍ່ແມ່ນເຮົາຊິຜິດຊິຫຼຽວກັນນະທຸກຄົນເອີຍ. FC ຝັ່ງໄທຝັ່ງລາວໃຫ້ເບິ່ງຄືນເດີທຸກຄົນເອີຍ ເພາະວ່າເຮົາກະມື້ໜຶ່ງ ມື້ໜຶ່ງເຮົາກໍຊິໄດ້ໄປຮ່ວມທີມງານເດ້ທຸກຄົນ ເພາະວ່າບັນຍາກາດນີ້ມັນກະອາກາດຮ້ອນແດ່ ເພາະວ່າເຮົາໄປກໍບໍ່ຕົງເວລາກັນນະທຸກຄົນ ເພາະວ່າລົດເພິ່ນກະຍັງຢູ່ນີ້ແຫຼະທຸກຄົນເອີຍ ນີ້ ລົດຜ່ານທອງກັບລົດຜ່ານຫຍ້າເພິ່ນນີ້ແຫຼະທຸກຄົນ ເພາະວ່າເຮົາເປັນຄົນກັບບ້ານນະທຸກຄົນ ເພິ່ນກະຢາກອາໄສຫາກິນຫາຢູ່ແຖວພູແຖວຜາເຮົານີ້ແຫຼະເນາະທຸກຄົນເນາະ ເພາະວ່າເຮົາເປັນຜູ້ເບິ່ງແຍງໃຫ້ລົດເພິ່ນ ສາມພີ່ສາມນ້ອງເດ້ທຸກຄົນເອີຍ ເຮົາເປັນຄົນກັບບ້ານ ເຮົາຕ້ອງເບິ່ງໃຫ້ເພິ່ນ ທີມງານດຽວກັນນີ້ ເພາະວ່າເຮົາກະເບິ່ງມາໂດຍຕະຫຼອດເດ້ທຸກຄົນ ເພາະວ່າເຮົາກະປັດ ຢ້ານວ່າຟືນໄຟໄໝ້ຂອງເພິ່ນເດ້ທຸກຄົນ. ສ່ວນພານໃຫຍ່ກະນັບຖືກັນເປັນພີ່ເປັນນ້ອງ ແຕ່ພານໃຫຍ່ມາຢູ່ກັບບ້ານນີ້ນະທຸກຄົນເອີຍ ມາເອົາແມ່ນ້ອງມິວນີ້ກະ ເຮົາກະນັບຖືເປັນພີ່ເປັນນ້ອງ ເພາະວ່າເພິ່ນກະຈັກເທົ່າໃດປີແລ້ວມາຢູ່ນີ້ເນາະທຸກຄົນ ເພາະວ່າເຮົາກະນັບຖືເພິ່ນເປັນພີ່ເປັນນ້ອງຄືເກົ່າ ແຕ່ຄົນຕ່າງຊົນເຜົ່າກັນເນາະ ເພາະວ່າເຮົານີ້ກະຊົນເຜົ່າ ເພິ່ນກະເປັນຄົນລາວເດ້ທຸກຄົນ ເພາະວ່າແຕ່ນັບຖືເປັນນ້ອງເປັນນຸ່ງເນາະທຸກຄົນ ເພາະວ່າເພິ່ນກະນັບຖືເຮົາ ແຕ່ເຮົາບໍ່ໄດ້ຜິດໄດ້ຫຼຽວກັນເດ້ທຸກຄົນເອີຍ ນັບຖືກັນມາໂດຍຕະຫຼອດເລີຍທຸກຄົນ. ເອົາ ຕອນນີ້ກະບໍ່ມີຫຍັງທຸກຄົນເອີຍ ເພາະວ່າເຮົາກະມາຮອດຫຼັງພູແລ້ວ ເຮົາກະບໍ່ໂຊກບໍ່ໝານຫຍັງ ໄດ້ແຕ່ປາກັບຜັກໜາມເນາະທຸກຄົນ ເພາະວ່າ FC ຝັ່ງໄທຝັ່ງລາວ ເຮົາບໍ່ໂຊກບໍ່ໝານອີ່ຫຍັງກະໃຫ້ຕິດຕາມເບິ່ງ ແລະ ຕິດຕາມຊົມເນາະທຸກຄົນ ເພາະວ່າເຮົາກະໄປຄົນດຽວ ເຮົາກະບໍ່ໄດ້ໄປກັບທີມງານເດ້ທຸກຄົນເອີຍ. ເອົາ ຕິດຕາມເບິ່ງ ແລະ ຕິດຕາມຊົມທຸກຄົນເອີຍ ເພາະວ່າເຮົາກະບໍ່ໂຊກບໍ່ໝານຫຍັງ ເພາະວ່າເຮົາກະໄປທຳມະຊາດນີ້ແຫຼະທຸກຄົນ ເພາະວ່າເຮົາກະໄປຫາປາ ແລ້ວກະຜັກໜາມແດ່ທຸກຄົນເອີຍ. ເອົາ ສຳລັບນີ້ ຄລິບນີ້ເນາະ ຕິດຕາມເບິ່ງ ແລະ ຕິດຕາມຊົມ ຝັ່ງໄທຝັ່ງລາວ ໃຫ້ເບິ່ງ ແລະ ກະໄດ້ຊົມ. ຕອນນີ້ເຮົາກະຊິໄດ້ປິດຄລິບແລ້ວນະທຸກຄົນເອີຍ ເພາະວ່າສຳລັບຄລິບນີ້ຊິຈົບພຽງ ລໍລຸ້ນເບິ່ງຄລິບໜ້າທຸກຄົນເອີຍ. ເຮົາຈັ່ງ ບາງເທື່ອເຮົາກໍຊິໄດ້ໄປທີມງານອີກເທື່ອໜຶ່ງເດ້ທຸກຄົນ. ເອົາ ໃຫ້ເບິ່ງ FC ຝັ່ງໄທຝັ່ງລາວ. ເອົາ ຂໍຂອບອົກຂອບໃຈ ສຳລັບຄລິບນີ້ຊິຈົບພຽງເທົ່ານີ້ເນາະທຸກຄົນ. ເອົາ ສະບາຍດີ.